ສະບາຍດີ ສະບາຍດີ ຂຽວລາ ຄະນະພາ ດວງພະຈັນ ຈາກສະມາຄົມພັດທະນາເດັກ ແລະ ໄວໜຸ່ມລາວ ຫຼືວ່າ ລາວຊີດາ ແລະ ອະພິໄຊ ດວງດາລາ ຈາກອົງການເກຣດ. ພວກເຮົາຈາກໂຄງການ Cambodia Lao Young Leader Program ໂຄຮອດ 2025. ໃນຄລິບວິດີໂອນີ້ ພວກເຮົາຢາກມາແຊ ແລະ ແບ່ງປັນປະສົບການຕົວຈິງທີ່ພວກເຮົາໄດ້ສະໝັກທຶນໃນໂຄງການ Cambodia Lao Young Leader Program ໃນປີ 2025 ເຊິ່ງວ່າເປັນປະສົບການຕົວຈິງຂອງພວກເຮົາທັງສອງຄົນເນາະ ເພາະວ່າພວກເຮົາກໍຢາກມາແລກປ່ຽນ ແລ້ວກະມາເວົ້າປະສົບການຕົວຈິງຂອງພວກເຮົາ. ໃນພາກຂອງການກຽມໂຕ ສ່ວນໂຕເອງແມ່ນໄດ້ທຳຄວາມເຂົ້າໃຈ ແລະ ສຶກສາໂຄງການຢ່າງລະອຽດເນາະ ບໍ່ວ່າຈະເປັນເຮົາຈະຕ້ອງໄດ້ອ່ານທຸກເນື້ອໃນທີ່ຢູ່ໃນແພລດຟອມອອນລາຍ ບໍ່ວ່າຈະເປັນເວັບໄຊ, ເຟສບຸກ, ອິນສະຕາແກຣມ ທີ່ທາງໂຄງການເພິ່ນໄດ້ແຊ ແລ້ວກະໂປຣໂມດ. ເຊິ່ງວ່າສິ່ງທີ່ເຮົາຕ້ອງໄດ້ສຶກສາແມ່ນຈະຕ້ອງເວົ້າເຖິງວ່າ ເຮົາຈະໄປເບິ່ງເລື່ອງເປົ້າໝາຍ, ຈຸດປະສົງຂອງທາງໂຄງການ ເພາະວ່າເຮົາເຫັນວ່າໂຄງການເພິ່ນໄດ້ເນັ້ນເຖິງການພັດທະນາໄວໜຸ່ມເປັນຫຼັກ ໃນການທີ່ໄວໜຸ່ມສ້າງການປ່ຽນແປງແນວໃດໃຫ້ກັບຊຸມຊົນ ທີ່ມັນເຊື່ອມໂຍງກັບການພັດທະນາ SDG ເຊິ່ງວ່າໂຕນີ້ແມ່ນເປັນສິ່ງທີ່ພວກເຮົາຈະຕ້ອງໄດ້ສຶກສາກ່ອນທີ່ພວກເຮົາຈະສະໝັກທຶນເນາະ. ໂດຍ ເຊິ່ງວ່າໜຶ່ງໃນເງື່ອນໄຂຫຼັກໆທີ່ທາງໂຄງການເພິ່ນຕ້ອງການກໍຄື ໄວໜຸ່ມທີ່ອາຍຸລະຫວ່າງ 20 ຫາ 34 ປີ ເຮັດວຽກຢູ່ພາຍໃຕ້ NGO ຫຼືວ່າ CSO. ຫຼັງຈາກທີ່ພວກເຮົາຮູ້ວ່າເງື່ອນໄຂຂອງພວກເຮົາເໝາະສົມ ຫຼືວ່າກົງກັບສິ່ງທີ່ທາງໂຄງການເພິ່ນຢາກໄດ້ເນາະ, ຂັ້ນຕອນຕໍ່ໄປນີ້ເປັນໝາກຫົວໃຈສຳຄັນເລີຍທີ່ເຮົາຈະຕ້ອງໄດ້ມາເບິ່ງໃນການທີ່ເຮົາຈະມາຕອບຄຳຖາມເພື່ອສະໝັກແບບຟອມ. ເຊິ່ງຫຼັງຈາກທີ່ພວກເຮົາເຫັນວ່າມັນມີຄວາມເໝາະສົມເນາະ ໃນການທີ່ຈະສະໝັກ ວ່າເງື່ອນໄຂຂອງພວກເຮົາແທດເໝາະຫຼາຍໃນການທີ່ຈະສະໝັກທຶນໂຕນີ້ ແມ່ນເຮົາກໍຊິມາເບິ່ງຕົນເອງຄືນວ່າເຮົາເອງໄດ້ມີປະສົບການ ຫຼືວ່າມີແຮງບັນດານໃຈຫຍັງໃນການເຮັດວຽກພັດທະນາຊຸມຊົນ. ພວກເຮົາຕ້ອງໄດ້ດຶງເອົາໝາກຫົວໃຈ ຫຼືວ່າປະເດັນທີ່ວ່າພວກເຮົາສົນໃຈ ບໍ່ວ່າຈະເປັນການທີ່ວ່າພວກເຮົາໄດ້ລົງເຮັດກິດຈະກຳຕົວຈິງ ແລ້ວເຮົາໄດ້ເຫັນບັນຫາທີ່ເກີດຂຶ້ນໃນຊຸມຊົນ, ເຮົາຢາກແກ້ໄຂ ຊ່ວຍເຫຼືອສັງຄົມ, ເຮົາເອົາໂຕນັ້ນມາເປັນໃຈກາງໃນການທີ່ຈະຕອບແບບສອບຖາມ. ເພາະວ່າແບບສອບຖາມຈະມີຫຼາຍຄຳຖາມທີ່ມັນເຊື່ອມໂຍງກັນ, ເຮົາຕ້ອງໄດ້ມາເບິ່ງ ແລະ ມາໂຟກັສວ່າເຮົາເອງຢາກແກ້ໄຂບັນຫາຫຍັງທີ່ເຮົາເຫັນເປັນບຸລິມະສິດຫຼັກໆ. ອັນນັ້ນຄືໝາກຫົວໃຈຂອງການທີ່ເຮົາຈະສະໝັກທຶນ. ໂດຍ ໜຶ່ງໃນປັດໄຈສຳຄັນທີ່ເຮັດໃຫ້ແອັບພລິເຄຊັນເຮົາປະສົບຄວາມສຳເລັດກໍຄືການຕອບຄຳຖາມທີ່ດີ, ຢ່າງເຊັ່ນ ການຕອບຄຳຖາມທີ່ກົງໄປກົງມາ, ບໍ່ອ້ອມຄອບ ແລ້ວບໍ່ໃຊ້ຄຳສັບທີ່ຫຍຸ້ງຍາກ, ໃຊ້ຄຳສັບທີ່ງ່າຍຕໍ່ການເຂົ້າໃຈ. ແລ້ວບັດນີ້ຕົວເອງກໍຢາກແຊທິບເລັກໆທີ່ຕົວເອງໃຊ້ໃນການສະໝັກ ກໍຄື just be confident in yourself, believe in your experience, even small experience can show leadership and motivations. ສຸດທ້າຍນີ້ ພວກເຮົາຂໍອວຍພອນໃຫ້ທຸກຄົນໂຊກດີໃນການສະໝັກທຶນທີ່ຈະເປີດໄວໆນີ້. ບາຍບາຍ.